ແຕ່ກ່ອນ ອັນນີ້ບ່າວວຽງກັບ FC ເພິ່ນຄອມເມັນເຂົ້າມາເດ້ ບ່າວວຽງຈັ່ງເວົ້ານີ້ ໃນເມື່ອເລື່ອງມັນເປັນແຕ່ກ່ອນພີ່ນ້ອງເນາະ ກະບ່າວໄລເລີຍປະຕິເສດແລ້ວເທື່ອໜຶ່ງເນາະ FC ເພິ່ນຄອມເມັນກັນເຂົ້າມາວ່າ ບ່າວໄລ ຂ້ອຍເບິ່ງຄລິບໃຜກໍບໍ່ຮູ້ ເພິ່ນວ່າ FC ເພິ່ນວ່າເນາະ ບ່າວໄລນີ້ວ່າ ໃນເມື່ອນ້ອງແຕບໍ່ຢູ່ແລ້ວ ເຮືອນຊານດ້ານແປ້ນນີ້ ບ່າວໄລກໍຊິບໍ່ເອົາຫຍັງວ່າ ບ່າວໄລກໍຊິບໍ່ເອົາຫຍັງ ຊິຍົກໃຫ້ຕຸກ ຫຼືວ່າຍົກໃຫ້ຕິກ ຫຼືວ່າຍົກໃຫ້ມິກກໍໄດ້ວ່າ ບ່າວໄລໄດ້ເວົ້າອອກໄປແລ້ວ ບ່າວໄລໄດ້ເວົ້າອອກໄປແລ້ວໃນຄລິບກ່ອນເນາະ ບາດນີ້ແຫຼະ ປູ່ຍ່າ ຫຼືວ່າຈະວາງແຜນກັນໃໝ່ ບ່າວວຽງກໍບໍ່ຮູ້ນຳໂຕນີ້ເນາະ ເປັນເວົ້າງ່າຍໆວ່າແບບຄ້າຍໆວ່າເປັນໂຕວົງການເນາະ ພຽງເນາະ ໃຫ້ລູກເຮັດ ໃຫ້ລູກເວົ້າ ປີ້ນຄຳ ຫຼັງຈາກບ່າວໄລເອົາເມຍໃໝ່ ຫຼັງຈາກບ່າວໄລເອົາເມຍໃໝ່ແລ້ວກະ ເລື່ອງມັນກະເລີຍເປັນເລີຍຕາມເລີຍ ແລ້ວກະມີຄວາມກ້າວຮ້າວ ຫຼືວ່າຕໍ່ທີມງານຢູທູບເບີເນາະ ພຽງເນາະ ແລະກະມີອີກເລື່ອງໜຶ່ງພີ່ນ້ອງ ທີ່ບ່າວວຽງຍັງບໍ່ໄດ້ຢາກ ກັບສະບາຍດີ ສະບາຍດີເນາະພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພຽງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນທາງຝັ່ງລາວເນາະ ຫຼືວ່າທາງຝັ່ງໄທ ຫຼືວ່າຢູ່ທາງຕ່າງປະເທດ ຫຼືວ່າແມ່ໆ FC ເບິດສູ່ຜູ້ສູ່ຄົນເນາະ ພຽງເນາະ ທີ່ເຂົ້າມາເບິ່ງເນາະ ຄລິບຊ່ອງຢູທູບຂອງບ່າວວຽງໄຊ ໃຈເກີນຮ້ອຍ V2 ພີ່ນ້ອງເນາະ. ບັນຍາກາດຍາມແລງໆ ບ່າວວຽງມາຮອດເຮືອນເນາະ ພຽງເນາະ ຕອນນັ້ນ ຕອນແລງ ເວົ້າງ່າຍໆຊະພີ່ນ້ອງເອີຍເນາະ ຕອນແລງແລ້ວກະຊິໄດ້ອອກມາອັດຄລິບອີກໜ້ອຍໜຶ່ງພີ່ນ້ອງເນາະ ເພາະວ່າ ຢ້ານວ່າ FC ຜູ້ໃດເພິ່ນຕາມຕິດເນາະພີ່ນ້ອງເນາະ ຄວາມຄືບໜ້າ ຫຼືວ່າຕາມຕິດຊີວິດ ຄວາມຄືບໜ້າເນາະພີ່ນ້ອງເນາະ ກະແສດຣາມາ ເວົ້າງ່າຍໆຊະພີ່ນ້ອງເນາະ ຫຼັງຈາກທີ່ວ່າເກີດເລື່ອງເກີດລາວ ທີ່ວ່າເຮົາໄດ້ເຮັດຄລິບລົງໄປເນາະພີ່ນ້ອງເນາະ ໄດ້ເຮັດຄລິບລົງໄປໃນເລື່ອງຂອງອັນ ຄອບຄົວເນາະ ຂອງທ້າວໄລນາງແຕ ຫຼືວ່າຂອງອັນທາງນ້ອງຕຸກເນາະພີ່ນ້ອງເນາະ ທາງນ້ອງຕຸກ ນ້ອງໄຊ ຫຼືວ່າພໍ່ຊົງແມ່ຊັບເນາະພີ່ນ້ອງເນາະ ທີ່ວ່າເພິ່ນໄດ້ກຳລັງອັນເປັນກະແສດຣາມາຢູ່ໃນຕອນນີ້ເນາະພີ່ນ້ອງເນາະ ທີ່ວ່າຢາກໄດ້ເຮືອນໃນຊານນີ້ແຫຼະ ສຶກແຍ່ງຊິງທີ່ດິນ ເວົ້າງ່າຍໆຊະພີ່ນ້ອງ ແຍ່ງຊິງທີ່ດິນ ແຍ່ງຊິງເຮືອນຊິງຊານເນາະພີ່ນ້ອງເນາະ ກະຄືວ່າຕອນນີ້ເນາະພີ່ນ້ອງເນາະ ມື້ວານນີ້ເນາະພີ່ນ້ອງເນາະ ທາງບ່າວຕຽງ ລາວອັນ ລາວຕາມຫາພີ່ນ້ອງເນາະ ລາວຕາມຫາເຟສລາຍນ້ອງແຕເນາະພີ່ນ້ອງເນາະ ລາວຕາມຫາເຟສລາຍນ້ອງແຕ ແຕ່ວ່າກະຍັງຕິດຕໍ່ບໍ່ໄດ້ພີ່ນ້ອງເນາະ ຍັງຕິດຕໍ່ບໍ່ໄດ້ ເພາະວ່າທາງອັນນ້ອງແຕນີ້ ຍັງບໍ່ສາມາດຕິດຕໍ່ໄດ້ ແຕ່ວ່າມື້ວານນີ້ທາງບ່າວຕ້າເພິ່ນໄດ້ຕິດຕໍ່ໄປເນາະ ແລ້ວກະໂອ້ລົມໄປທາງນ້ອງແຕເນາະ ນ້ອງແຕນະບໍ່ຢາກອອກມາຊີ້ແຈງ ຍ້ອນວ່າທາງອັນຄອບຄົວ ຫຼືວ່າທາງພໍ່ແມ່ຂອງບ່າວໄລນີ້ ໄດ້ເວົ້າວ່າ ຖ້ານ້ອງແຕກັບມາ ຈະໄດ້ເສຍໝູ່ເສຍຫຍັງນີ້ແຫຼະພີ່ນ້ອງເອີຍເນາະ ເສຍໝູ່ເສຍຫຍັງນີ້ແຫຼະພີ່ນ້ອງເນາະ ເພາະຍ້ອນຄວາມບໍ່ຮູ້ເທົ່າ ຮູ້ເທົ່າບໍ່ເຖິງການ ພໍ່ແມ່ກໍບໍ່ໄດ້ເລົ່າໃຫ້ຟັງເນາະພີ່ນ້ອງເນາະ ແຕ່ກະ ເພາະວ່າໃນການຮັບຜິດຊອບໃນຄວາມດູແລນີ້ ເລື່ອງທັງໝົດ ເວົ້າງ່າຍໆຊະ ຕັ້ງແຕ່ແລກ ຕັ້ງແຕ່ແລກໃນຄລິບທີ່ວ່າມັນຈະເກີດ ຕັ້ງແຕ່ກີ້ພຸ້ນແຫຼະພີ່ນ້ອງເອີຍເນາະ. ປົກກະຕິກະຄືວ່າທາງອັນພໍ່ຊົມແມ່ຊັບນີ້ແຫຼະພີ່ນ້ອງ ຕ້ອງໄດ້ອັນຮັບຜິດຊອບທຸກຢ່າງໃນເລື່ອງທີ່ວ່ານ້ອງໄລກັບນ້ອງແຕນີ້ ທີ່ເອົາກັນນີ້ມາຢູ່ ແລະທາງນ້ອງຕຸກ ຫຼືວ່ານ້ອງຕິກ ນ້ອງມິກນີ້ ເປັນທີ່ຜູ້ພັກພິງ ຜູ້ອາໄສ ເວົ້າງ່າຍໆຊະເນາະພີ່ນ້ອງເນາະ ຜູ້ອາໄສ ແລ້ວມາຢູ່ນຳເອື້ອຍ ມາຢູ່ນຳເອື້ອຍ ບາດນີ້ແຫຼະ ນ້ອງແຕ່ ຫຼັງຈາກຢ່າຮ້າງກັນ ນ້ອງຕຸກບັດມາເອົາກັບນ້ອງໄຊ ເປັນນ້ອງຂອງນ້ອງໄລ ພີ່ນ້ອງເນາະ. ມັນແບບມີຄວາມຜູກພັນຜັນເຜືອກັນມາຢູ່ແບບນີ້. ຄືທາງບ່າວຕຽງລາວໄດ້ອັນໂອ້ລົມ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຢາກໃຫ້ມັນຊັດເຈນ ແລ້ວກະຢາກອະທິບາຍໃຫ້ຟັງ ແລະເປັນຫຍັງທາງນ້ອງຕຸກເນາະ ພີ່ນ້ອງເນາະ ເປັນຫຍັງຄືລົງໄປນອນຢູ່ເຮືອນນ້ອຍ ເວົ້າງ່າຍໆຊະ ແທນທີ່ທາງຈຸດປະສົງຂອງຜູ້ຫຼັກຜູ້ໃຫຍ່ນີ້ ເພິ່ນສ້າງເຮືອນຫຼັງນັ້ນນະ ໂດຍທີ່ວ່າເພິ່ນບົ່ງບອກວ່າເຮືອນນະມັນບໍ່ເປັນຂອງຜູ້ໃດຜູ້ໜຶ່ງ ແລະເພິ່ນດ້ວຍຄວາມລຸໂຕນ ດ້ວຍຄວາມລຸໂຕນສົງສານຂອງເດັກນ້ອຍ ເວົ້າງ່າຍໆຊະ ດ້ວຍຄວາມລຸໂຕນສົງສານຂອງເດັກນ້ອຍ ແລະເພິ່ນເລີຍບໍ່ໄດ້ບັນທຶກຊື່ຂອງພວກເດັກນ້ອຍລົງໄປນຳ ແລ້ວກໍຊິມີແຕ່ຊື່ນ້ອງໄລກັບນ້ອງແຕ່ ຄືວ່າແນວໃດແຫຼະພີ່ນ້ອງເນາະ. ຈຸດປະສົງຂອງເພິ່ນນະ ບໍ່ຄິດວ່າເຂົາຊິຢ່າຮ້າງກັນເນາະ. ໃນເມື່ອໃນທີ່ນີ້ບັດເຂົາຢ່າຮ້າງກັນບາດນີ້ພີ່ນ້ອງເອີຍເນາະ ເລື່ອງຂອງເລື່ອງ ນ້ອງຕຸກເລີຍບໍ່ມີຊື່ຢູ່ຫັ້ນ. ບັນຫາທີ່ມັນຕາມມາ FC ດຣາມາຢູ່ໃນຕອນນີ້ເນາະ ແລະກະທາງອັນປູ່ຍ່າບາດນີ້ເນາະ ທາງປູ່ຍ່າ ຫຼືວ່າທາງພໍ່ສົມແມ່ຊັບເພິ່ນນີ້ ໄລ່ມາຢາກໃຫ້ມັນຊັດເຈນບາດນີ້ເນາະພີ່ນ້ອງເນາະ. ແຕ່ວ່າພຶດຕິກຳເນາະ ພຶດຕິກຳທີ່ວ່າທາງອັນນ້ອງໄລ ທາງນ້ອງໄລ ແລ້ວກະນ້ອງເຕະ ນ້ອງໄລນັ້ນກະນ້ອງໄຊເນາະ ທີ່ວ່າສະແດງອອກຕໍ່ບ່າວຕຽງເນາະພີ່ນ້ອງເນາະ ທີ່ວ່າສະແດງອອກຕໍ່ບ່າວຕຽງທອງ ແລ້ວກະບໍ່ຍອມ ຫຼັກໆແລ້ວກະຄືວ່າບໍ່ຍອມຂໍໂທດຫັ້ນແຫຼະພີ່ນ້ອງເນາະ ບໍ່ຍອມຂໍໂທດ ຫຼືວ່າທາງພໍ່ແມ່ເນາະ ທີ່ຜູ້ເປັນພໍ່ເປັນແມ່ ຜູ້ເປັນພໍ່ເປັນແມ່ໄດ້ຍິນເລື່ອງ ໄດ້ຍິນເລື່ອງທີ່ວ່າມີຫຼັກຖານເນາະ ແລ້ວກໍມີຫຼັກຖານ ແລ້ວກໍຄລິບເນາະ ມີຫຼັກຖານ ແລ້ວກໍມີຄລິບ ແລ້ວກໍມີຄລິບທີ່ທາງບ່າວຕຽງລາວອະທິບາຍ. ມາພີ້ລູກ ມາສະບາຍດີປ້າລຸງກ່ອນ. ມາສະບາຍດີປ້າລຸງກ່ອນຈັ່ງຊື້. ມາພີ້ກ່ອນ ໄວ້ປ້າລຸງເພິ່ນບໍ່ເຫັນ ມານີ້ກ່ອນ ພໍ່ເອົາເງິນໃຫ້ໄປ. ນັ່ງ ນັ່ງ ສະບາຍດີກ່ອນ. ສະບາຍດີປ້າລຸງໄໝຊະ? ສະບາຍດີກ່ອນ ໄປ. ໝາກສິບບໍ່? ໄດ້ຫຍັງລູກ? ບໍ່ໄດ້ຫຍັງລູກ? ໄດ້ຫຍັງ? ໄດ້ໝາກຊູນ. ບໍ່ໄດ້ໄປໂຮງຮຽນນະບໍ່ມື້ນີ້? ສະບາຍດີກ່ອນ ນົບມືສະບາຍດີປ້າລຸງກ່ອນໄວ. ຢາກກິນນົມຫຍັງ? ຢາກກິນນົມແຮັກ. ມັນເປັນຢູ່ແລ້ວນົມແຮັກ ເບິ່ງພໍ່ຕິດໄມ້ໃຫ້. ມັນເຜັດບໍ່? ເອົາລູກ ບໍ່ເຜັດບໍ່? ບໍ່ເຜັດບໍ່? ເວົ້າໃຫ້ປ້າລຸງຟັງກ່ອນ. ບິວຕີ້ໄປໃສ? ໄປນາວິນເນີ. ໄປຫຍັງມາວິນເນີ? ເອົາເວົ້າກ່ອນ. ໄປຫຼິ້ນນ້ຳເຂົາ. ຮະ? ໄປຫຼິ້ນນ້ຳເຂົາ. ໄປຫຼິ້ນນະຊື່. ເພິ່ນເຮັດ ແມ່ເຮັດຫຍັງ? ແມ່ເຮັດຫຍັງ? ແມ່ໂລດນາ. ຮະ? ແມ່ໂລດນາ. ແມ່ກ່ຽວເຂົ້າບໍ່? ແມ່ ແມ່ກ່ຽວເຂົ້າລະວະ. ແມ່ເພິ່ນໄປກ່ຽວເຂົ້າຮັບຈ້າງ. ສະບາຍດີອີກບາດໜຶ່ງ. ເຈົ້າຊິໄປໃສ? ໄປຊື້ນົມ. ໄປຊື້ນົມ. ແຂ້ວນີ້ໄປໃສແຂ້ວນີ້? ເອົາໄປຊື້ນົມແຮັກ. ຊື້ນົມແຮັກ. ຍິງແຂ້ວໃຫ້ FC ເບິ່ງກ່ອນ. ເດີ ໄປວ່າຈຸບໆກ່ອນ. ຊື້ນົມແຮັກ. ໃຊ້ຈຸບໆນະ ເຮັດຄືບໍ່ເຮັດຊະ. ບາຍບາຍເດ້ຊະ. ລຸກຢືນຈັບດີ. ປ້ອນໃຫ້ FC ເບິ່ງກ່ອນບາດໜຶ່ງ. ຢືນ ຢືນ. ຫຍັບມາມັນຈັ່ງເຫັນນະ ຫຍັບມາມັນຈັ່ງເຫັນ. ປ້ອນບາດ. ເອົາໄມບາດ ຮ້ອງເພງນຳ. ເອົາເພງຫຍັງ? ເບິ່ງ ພໍ່ຫຍັບໄມໄປກ່ອນ ພໍ່ຫຍັບໄມໄປກ່ອນ. ອ້າວ ຮ້ອງບາດນີ້. ເພງຫຍັງອັນນີ້ນະ? ຮະ? ໂອ້ຍ ບໍ່ມີເພງອັນນີ້. ຢາກກິນນົມແຮັກ ຄືບໍ່ຊື້ມາໃສ່ນົມແຮັກນະ? ເບິ່ງ ເອົາໄມກ່ອນ ບາຍບາຍປ້າລຸງກ່ອນຈັ່ງໄປເນາະ. ບາຍບາຍ. ໜ້ອຍໜຶ່ງພີ່ນ້ອງເອີຍ ໜ້ອຍໜຶ່ງ. ມາແຕ່ກ່ຽວເຂົ້າບໍ່? ກ່ຽວເຂົ້າ ເພິ່ນຈ້າງບໍ່? ຮັບຈ້າງເຂົ້າບ່າວຈັນ. ໄປກ່ຽວເຂົ້າຮັບຈ້າງບ່າວຈັນ Channel ພີ່ນ້ອງເອີຍເນາະ. ພໍ່ນ້ອງເສືອດິນຫັ້ນແຫຼະ. ເງິນຢູ່ມັນບໍ່ຫຼາຍ ປ້າໄປຫັ້ນແລ້ວ. ນະ ບາຍບາຍ FC ກ່ອນ ຈັ່ງຄຳລູກຈາກໄປ. ບາຍບາຍ. ຫອມແກ້ມພໍ່ກ່ອນບາດໜຶ່ງ ຫອມແກ້ມພໍ່ກ່ອນບາດໜຶ່ງ. ມື້ອື່ນໄປໃໝ່. ໂອເຄພີ່ນ້ອງເນາະ ກໍຄືວ່າທາງອັນນ້ອງວິວຕີ້ເພິ່ນມາແຕ່ກ່ຽວເຂົ້າຮັບຈ້າງທາງບ່າວຈັນ Channel ທາງນາພໍ່ນ້ອງເຊີພຸ້ນແຫຼະ ທາງນາປ້າແມ່ຕຸ້ຍເນາະ. ແມ່ນ້ອງວິວຕີ້ເພິ່ນມາ ເພິ່ນຈະໄປກ່ຽວເຂົ້າ ແຕ່ວ່າວຽງເຮັດຄລິບເນາະ ທາງນ້ອງເພິ່ນກໍແລ່ນເຂົ້າມາເຮັດຄລິບເລື່ອງກ່ຽວກັບຄອບຄົວຂອງອັນທ້າວແຕ ນາງແຕ ທ້າວໄລ ຄອບຄົວຂອງພໍ່ຊົມ ແມ່ຊັບ ທີ່ວ່າກຳລັງເປັນດຣາມາ ທີ່ວ່າໃນຕອນນີ້ເນາະ ເວລາມັນກໍລ່ວງເລີຍຜ່ານມາເນາະພີ່ນ້ອງເນາະ ກໍຍັງບໍ່ເຫັນຄລິບທີ່ວ່າທາງຄອບຄົວເພິ່ນອອກມາຂໍໂທດ ຫຼືວ່າມາຊີ້ແຈງເນາະພີ່ນ້ອງເນາະ ນຳຢູທູບເບີເນາະ ທີ່ວ່າເຄີຍໄປຖ່າຍ ເວົ້າງ່າຍໆຊະ FC ຫຼາຍໆຄົນເພິ່ນກະບໍ່ຢາກໃຫ້ທາງອັນບ່າວວຽງ ຫຼືວ່າທີມງານນີ້ເຂົ້າໄປຫາແລ້ວ ພໍໄດ້ແລ້ວ ທາງອັນຄອບຄົວນີ້ເນາະ ພີ່ນ້ອງເນາະ. ອັນນີ້ບ່າວວຽງກໍຊິອາດຊິເວົ້າສຽງດັງແດ່ໜ້ອຍໜຶ່ງ ຕ້ອງກາບຂໍໂທດຂໍອະໄພ ເພາະວ່າມັນຢູ່ເຮືອນ ມັນຢູ່ເຮືອນມັນກໍອາດຊິສຽງກ້ອງເນາະ ພີ່ນ້ອງເນາະ. ພໍໄດ້ແລ້ວບ່າວວຽງເອີຍ ຄອບຄົວນີ້ວ່າ ຄອບຄົວທີ່ວ່າເນລະຄຸນທັງຕະກູນ ຄຳວ່າເວົ້າຕະກູນນີ້ ມັນອາດຈະຍາວພີ່ນ້ອງເນາະ ເອົາວ່າຄອບຄົວວ່າຊັ້ນຊະ. ຄຳເວົ້າຕະກູນນີ້ມັນຊິຍາວເດ້ພີ່ນ້ອງ ເພາະວ່າມັນອັນ ເພາະວ່າເຊື້ອສາຍລາຍແລ່ງນີ້ ລາວເປັນຄົນບ້ານໂຄກ ເວົ້າງ່າຍໆຊະ ບ້ານໂຄກກັບບ້ານຂອງບ່າວວຽງເອງເນາະ ເປັນຄົນບ້ານໂຄກ ບ້ານຂອງບ່າວວຽງເອງເນາະພີ່ນ້ອງເນາະ. ມັນອາດຈະພົວພັນ ຫຼືວ່າກັບຢູທູບເບີຫຼາຍໆທ່ານ ຫຼືວ່າແນວໃດເຮົາກະບໍ່ຮູ້ເນາະພີ່ນ້ອງເນາະ. ຕ້ອງເວົ້າເອົາຄອບຄົວຊະພີ່ນ້ອງເອີຍເນາະ. ແຕ່ວ່າຍັງບໍ່ເຫັນຄຳຂໍໂທດຈາກຄອບຄົວຂອງອັນ ທາງຄອບຄົວຂອງບ່າວໄລ ຫຼືວ່າຄອບຄົວຂອງພໍ່ຊົມແມ່ຊັບເນາະພີ່ນ້ອງເນາະ ມາຂໍໂທດບ່າວຕຽງທອງ ທີ່ວ່າສິ່ງທີ່ວ່າເພິ່ນທຳລົງໄປເນາະພີ່ນ້ອງເນາະ. ເພາະວ່າພຶດຕິກຳມື້ນັ້ນ ທາງບ່າວຈິດ ຫຼືວ່າທາງບ່າວຕຽງ ຫຼືວ່າທາງມືກ້ອງບ່າວຕຽງເນາະ ຫຼືວ່າທາງສາວມີນາເນາະພີ່ນ້ອງເນາະ ທີ່ວ່າເພິ່ນເຫັນເນາະ ໃນຄລິບ ເວົ້າງ່າຍໆຊະ ຫຼືວ່າມີແຕ່ບ່າວຈິດບອກໄປ ມື້ນັ້ນເຮົາກໍບໍ່ໄດ້ຖາມລາຍລະອຽດ ເພາະວ່າມັນກະຮຸນແຮງພໍສົມຄວນເນາະພີ່ນ້ອງເນາະ ຮຸນແຮງພໍສົມຄວນ ແລ້ວກະແບບວ່າຂາດສະຕິ ຂາດປັນຍາ ຫຼືວ່າຂາດການສຶກສາເລີຍໃນຕອນນັ້ນ. ແລະສິ່ງທີ່ມັນແປກຄື FC ຄອມເມັນກັນເຂົ້າມາເນາະພີ່ນ້ອງເນາະ ສິ່ງທີ່ມັນແປກກໍຄືການ ພຶດຕິກຳ ຫຼືວ່າຄວາມຮຸນແຮງເນາະ ສັດໂຕສັດຕັງນະ ເວົ້າໄອ້ເຫ້ຍໄອ້ສັດ ຫຼືວ່າຕໍ່ໜ້າຕາບ່າວຕຽງ ແລະກະ FC ກໍຄອມເມັນກັນເຂົ້າມາຫຼາຍຢ່າງ. ອັນນີ້ເວົ້າ ບ່າວວຽງຊິເວົ້າໃນ ເວົ້າເປັນກາງໃນທີ່ FC ຄອມເມັນກັນເຂົ້າມາ ອາດຈະຄິດມຸມມອງດຽວກັບບ່າວວຽງເນາະ ພີ່ນ້ອງເນາະ ຄິດມຸມມອງດຽວກັບບ່າວວຽງນະວ່າ ທາງອັນນ້ອງໄຊກັບນ້ອງໄລນີ້ ໃນທີ່ເຫັນໃນຂະນະນັ້ນເນາະ ພີ່ນ້ອງເນາະ ຄວາມໂມໂຫ ຫຼືວ່າຄວາມຮູ້ເທົ່າບໍ່ເຖິງການ ຕາມທີ່ຊັອດທີ່ເພິ່ນໃຫ້ລົງ ທີ່ເພິ່ນລົງໃຫ້ກ່ອນເກີດເຫດ ຫຼືວ່ານຳຫຼັງເຫດ ອັນນີ້ບ່າວວຽງກໍຍັງບໍ່ໄດ້ຖາມຈາກປາກບ່າວຈິດ ຫຼືວ່າບ່າວຕຽງເນາະ ພີ່ນ້ອງເນາະ. ມັນເປັນກ່ອນທີ່ວ່າພໍ່ເພິ່ນຈະເຂົ້າມາຫາທາງນ້ອງ ຫຼືວ່າຫຼັງເກີດເຫດເນາະ ໃນຕອນນັ້ນບ່າວວຽງກໍເບິ່ງຄລິບເນາະ ເບິ່ງໃນຄລິບມັນກໍບໍ່ຊັດເຈນ ແລະກະວ່າມັນເປັນຄລິບກ່ອນ ຫຼືຄລິບຫຼັງເນາະ ພີ່ນ້ອງເນາະ. ເພາະວ່າທາງອັນນີ້ບ່າວວຽງເວົ້າໃນມຸມມອງ ແລະກະມີ FC ໂອ້ຍ ເຂົ້າໄປເບິ່ງໂລດໃນຄອມເມັນ ພີ່ນ້ອງເອີຍ ມັນຫຼາຍແຮງ ມັນຫຼາຍແຮງ. ບ່າວວຽງກໍອ່ານຢູ່ ແຕ່ບໍ່ໄດ້ຕອບ ມີແຕ່ກົດໄລ້ກົດຫົວໃຈໃຫ້ ແລ້ວກໍຕອບເລັກໆນ້ອຍໆ ແລ້ວກໍບໍ່ຢາກໃຫ້ເລື່ອງນີ້ຍືດຍາວເນາະ ພີ່ນ້ອງເນາະ ໃຫ້ມັນຈະແຈ້ງ ຫຼືວ່າມັນຊິຈົບເປັນຂອງໃຜແລ້ວກໍແລ້ວແຕ່ເນາະ ພີ່ນ້ອງເນາະ. ແລ້ວກໍອາດຈະເປັນເກີດກ່ອນເກີດເຫດ ຫຼືວ່າເກີດຫຼັງເນາະ ພຽງເນາະ ຫຼືວ່າ FC ຄອມເມັນກັນເຂົ້າມາ ອັນນີ້ກໍຖືວ່າມື້ນັ້ນ ອາດຈະເປັນຄລິບກ່ອນໜ້ານີ້ ຄືໄດ້ຍິນ FC ວ່າທາງບ່າວຈິດນີ້ເອົາເງິນໄປໃຫ້ນ້ອງຕຸກເນາະ ພຽງເນາະ 4 ລ້ານກີບ ພີ່ນ້ອງເອີຍ 4 ລ້ານກີບເນາະ. ແຕ່ FC ເພິ່ນສົງໄສ ພີ່ນ້ອງເນາະ FC ເພິ່ນສົງໄສວ່າທາງອັນພວກເຂົາ ນ້ອງໄຊ ຫຼືວ່ານ້ອງໄລນີ້ ອາດຊິເຮັດແນວບໍ່ດີເນາະ ພຽງເນາະ ເລີຍເຮັດໃຫ້ອາການຄຸ້ມຄັ້ງ ຢາກທຳຮ້າຍບ່າວຕຽງເນາະ ພຽງເນາະ. ແຕ່ວ່າອັນນີ້ເຮົາກະອອກມາເວົ້າໃນຄວາມຄິດຄວາມເຫັນ ອັນນີ້ກະບໍ່ໃຫ້ FC ດ່ວນຕັດສິນໃຈ ແຕ່ວ່າໃນມຸມມອງຂອງບ່າວວຽງນີ້ກະເດັ່ງໄປທາງດຽວຫັ້ນແຫຼະ ທາງດຽວກັບ FC ຫັ້ນແຫຼະ ພີ່ນ້ອງ ກະບໍ່ໄດ້ມີຫຍັງຫຼາຍດອກ ເພາະວ່າເລື່ອງມັນເກີດຂຶ້ນແລ້ວ ເປັນຫຍັງພໍ່ກັບແມ່ເຂົ້າມາປຶບ ຂີ່ລົດຈັກເຂົ້າມານີ້ ຂີ່ລົດຈັກເຂົ້າມາຫານີ້ ເປັນຫຍັງຈຶ່ງບໍ່ບອກລູກ ຈຶ່ງບໍ່ບອກລູກ ແລ້ວກະແທນທີ່ທີ່ຂໍໂທດບ່າວຕຽງເນາະ ພຽງເນາະ ພໍ່ກັບແມ່ນະ ກ່ອນຈະໄປເຖິງໃນບ້ານ ເວົ້າງ່າຍໆຊະ ກ່ອນຈະໄປເຖິງໃນບ້ານ ເພາະວ່າຄອບຄົວຂອງອັນພໍ່ຊົມ ຫຼືວ່າແມ່ຊັບ ກ່ອນຈະມີທີ່ພັກພິງທີ່ຢູ່ອາໄສ ປັດຈຸບັນນີ້ກະຍ້ອນບ່າວຕຽງ ພີ່ນ້ອງເນາະ ເຈັບປ່ວຍ ເປັນໄຂ້ເປັນໜາວເນາະ ກະໂທຫາບ່າວຕຽງ ຄືລາວເຮັດຄລິບອອກມາຊີ້ແຈງໃຫ້ FC ຟັງ. ບັດນີ້ສິ່ງທີ່ບ່າວຕຽງນຳໄປແກ້ ຫຼືວ່ານຳໄປແກ້ ຫຼືວ່ານຳໄປອະທິບາຍ ໄປບອກນ້ອງໆເພິ່ນ ມາຫຍັງລູກ ມາພີ້ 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 ຄ່ຳແລ້ວລູກ ມາຫາພໍ່ພີ້ໄປ. ນ້ອງວິຕີ ພີ່ນ້ອງເນາະ ນ້ອງວິຕີເພິ່ນມາເອີ້ນພໍ່ເນາະ. ສິ່ງທີ່ບ່າວຕຽງນຳໄປແກ້ໄຂ ຫຼືວ່ານຳອະທິບາຍນີ້ ຄືລາວເຮັດຄລິບອອກມາເນາະ ພີ່ນ້ອງເນາະ ກໍຄືວ່າທາງຜູ້ຫຼັກຜູ້ໃຫຍ່ ຜູ້ໃຈບຸນເນາະ ຫຼາຍໆທ່ານ ໄດ້ປະສົມເລັກປະສົມໜ້ອຍເນາະ ນັບຕັ້ງແຕ່ສ້າງບ້ານສ້າງເຮືອນ ຫຼືວ່າຊື້ທີ່ດິນເນາະ ແລ້ວກໍຊື້ແນວຢູ່ແນວກິນ ແລະເພິ່ນກໍຄອມເມັນກັນເຂົ້າມາຕ່າງໆນານາເນາະ ພີ່ນ້ອງເນາະ ວ່າເລື່ອງຊ່ຳນີ້ເປັນຫຍັງຄືແກ້ໄຂບໍ່ໄດ້ ປ່ອຍໃຫ້ນ້ອງຕຸກນີ້ນອນຢູ່ກະຕ໊ອບ ແທນທີ່ນີ້ເຈົ້າຂອງນີ້ຍັງອຸ້ມທ້ອງຢູ່ເດ້ 6 ເດືອນ 7 ເດືອນນີ້ ອຸ້ມທ້ອງ ກຳລັງເດັກນ້ອຍກຳລັງໃກ້ຄອດ ແທນທີ່ຈະແກ້ໄຂບັນຫາວ່າໃຫ້ຂຶ້ນໄປນອນຢູ່ເທິງເຮືອນຫັ້ນ ຂຶ້ນໄປນອນຢູ່ເທິງເຮືອນຫັ້ນ ເປັນຫຍັງບ່າວຕຽງຄືບໍ່ເຮັດ? ບາດນີ້ບ່າວຕຽງໄດ້ເຂົ້າໄປແກ້ໄຂ ແກ້ໄຂບັນຫາວ່າຢູ່ນຳກັນບໍ່ໄດ້ ກັບລົງໄປນອນຢູ່ເຮືອນນ້ອຍຄືເກົ່າ. ບ່າວຕຽງເຂົ້າໄປບັດວ່າ ຖ້ານ້ອງຕຸກຂຶ້ນມາຫັ້ນ ເມຍນ້ອງໄລຈະກັບເມືອເຮືອນ ບາດນີ້ພີ່ນ້ອງເອີຍເນາະ ຈະກັບມານອນຢູ່ເຮືອນ. ບາດໃນເມື່ອເລື່ອງມັນເປັນແບບນັ້ນ ແຕ່ກ່ອນ ອັນນີ້ບ່າວວຽງກັບ FC ເພິ່ນຄອມເມັນເຂົ້າມາເດ້ ບ່າວວຽງຈັ່ງເວົ້ານີ້ ໃນເມື່ອເລື່ອງມັນເປັນແຕ່ກ່ອນພີ່ນ້ອງເນາະ ກະບ່າວໄລໄດ້ປະຕິເສດແລ້ວເທື່ອໜຶ່ງເນາະ FC ເພິ່ນຄອມເມັນກັນເຂົ້າມາວ່າ ບ່າວໄລ ຂ້ອຍເບິ່ງຄລິບໃຜກໍບໍ່ຮູ້ ເພິ່ນວ່າ FC ເພິ່ນວ່າເນາະ ບ່າວໄລນີ້ວ່າ ໃນເມື່ອນ້ອງແຕບໍ່ຢູ່ແລ້ວ ເຮືອນຊານດ້ານແປ້ນນີ້ ບ່າວໄລກໍຊິບໍ່ເອົາຫຍັງວ່າ ບ່າວໄລກໍຊິບໍ່ເອົາຫຍັງ ຊິຍົກໃຫ້ຕຸກ ຫຼືວ່າຍົກໃຫ້ຕິກ ຫຼືວ່າຍົກໃຫ້ມິກກໍໄດ້ວ່າ ບ່າວໄລໄດ້ເວົ້າອອກໄປແລ້ວ ບ່າວໄລໄດ້ເວົ້າອອກໄປແລ້ວໃນຄລິບກ່ອນເນາະ. ບາດນີ້ແຫຼະ ປູ່ຍ່າ ຫຼືວ່າຈະວາງແຜນກັນໃໝ່ ບ່າວວຽງກໍບໍ່ຮູ້ນຳໂຕນີ້ເນາະ ເປັນເວົ້າງ່າຍໆວ່າແບບຄ້າຍໆວ່າເປັນໂຕວົງການເນາະ ພຽງເນາະ ໃຫ້ລູກເຮັດ ໃຫ້ລູກເວົ້າ ປີ້ນຄຳ ຫຼັງຈາກບ່າວໄລເອົາເມຍໃໝ່ ຫຼັງຈາກບ່າວໄລເອົາເມຍໃໝ່ແລ້ວກະ ເລື່ອງມັນກະເລີຍເປັນເລີຍຕາມເລີຍ ແລ້ວກະມີຄວາມກ້າວຮ້າວ ຫຼືວ່າຕໍ່ທີມງານຢູທູບເບີເນາະ ພຽງເນາະ. ແລະກະມີອີກເລື່ອງໜຶ່ງພີ່ນ້ອງ ທີ່ບ່າວວຽງຍັງບໍ່ໄດ້ຢາກເວົ້າ ແລະກະບໍ່ຢາກເວົ້າ ໃນເມື່ອເລື່ອງມັນເຖິງມາຂະໜາດນີ້ແລ້ວເນາະ ພຽງເນາະ. ກະເຄີຍມີ ກະເຄີຍມີແຫຼະ ທີ່ບ່າວວຽງເຂົ້າໄປກັບທີມງານ ວ່າອັນຈະເປັນບ່າວຈິດ ຫຼືວ່າທີມງານຂອງບ່າວວຽງເອງ ຫຼືວ່າອັນນີ້ແຫຼະ ທາງອັນນ້ອງໆເນາະ ຄືວ່າອັນນັ້ນແຫຼະ ທີ່ວ່າເປັນປະເດັນຢູ່ຕອນນີ້ແຫຼະ ນ້ອງໆເຂົາເຈົ້າບອກວ່າ ຖ້າຖາມໄປແນວທາງທີ່ເຂົາເຈົ້າຕອບຍາກ ເຂົາເຈົ້າຈະບໍ່ໃຫ້ຖ່າຍ ເຂົາເຈົ້າຈະບໍ່ໃຫ້ຖ່າຍຄລິບເນາະພີ່ນ້ອງເນາະ ເຂົາເຈົ້າຈະບໍ່ໃຫ້ຖ່າຍຄລິບ ບໍ່ວ່າຈະເປັນອັນຖາມໃນເລື່ອງວ່າ ເປັນຫຍັງນ້ອງແຕຄືວ່າຕັດສິນໃຈອອກໄປ ແບບວ່າຄືບໍ່ໃຫ້ຜູ້ໃຫຍ່ອົບຮົມເນາະ ຄືບໍ່ໃຫ້ຜູ້ໃຫຍ່ອົບຮົມບອກສອນແນວນັ້ນແນວນີ້ເນາະ ແຕ່ກໍອາດຈະມີເຫດຜົນທີ່ວ່ານ້ອງແຕອອກໄປແບບໂດຍພາລະການ ແບບວ່າບໍ່ບອກສອນຜູ້ໃຫຍ່ເນາະພີ່ນ້ອງເນາະ ບໍ່ບອກກ່າວວ່າເຮົາຢ່າຮ້າງກັບບ່າວໄລແລ້ວດຽວນີ້ນະ ແຕ່ເຮົາອອກໄປ ເຮົາບໍ່ນັ້ນເນາະ ຈົນເຖິງເລື່ອງມັນ ຢູທູບເບີຫຼາຍໆທ່ານນະພີ່ນ້ອງ ໄປຖ່າຍຢູ່ຄອບຄົວ ໄປຖ່າຍເຖິງວ່າອັນພໍ່ຂອງອັນ ສະບາຍດີປ້າລຸງອີກເທື່ອ ອັນນີ້ ໂດຍ ໄປກິນຫຍັງນະ? ໂອ້ຍ ຮະ? ນີ້ແຫຼະ ກິນຫຍັງນະ? ກິນຂະໜົມແຫຼະ ກິນຂະໜົມແຫຼະ ເຈົ້າເມື່ອຍບໍ່? ເມື່ອຍແຫຼະ ໄປໃສຈັ່ງເມື່ອຍນະ? ໄປຊື້ນົມເນາະ ໄປຊື້ນົມນະ ໄປກ່ຽວເຂົ້າບໍ່ມື້ນີ້ນະ? ໄປເຂົ້ານີ້ ໄປກ່ຽວເຂົ້ານາເນີ ເພິ່ນຈ້າງບໍ່? ໄດ້ເງິນເທົ່າໃດ? ໄດ້ເງິນ 5,000 ມາຊື້ນົມເບິດເລີຍ. ເອົາແລ້ວບາດນີ້ ໄດ້ເງິນ 5,000 ມາຊື້ນົມເບິດເລີຍພີ່ນ້ອງເອີຍເນາະ ຊື້ຫ້ານະ ຊື້ຫ້າອັນພຸ້ນ ໂອ້ຍ ລູກພໍ່ ຖາມບໍ່ນະ 50 50 ພຸ້ນ ກ່ຽວເຂົ້ານາພໍ່ນ້ອງເຊີບໍ່? ເອີຍ ໂອ້ ໂດຍ ນາເນີ ນາເນີ ນາເນີຫັ້ນແຫຼະ ຢູ່ກັບພໍ່ນ້ອງເຊີນະ. ອ້າຍເພິ່ນມີນາຢູ່. ອາບນ້ຳເລີຍ. ຍັງຢູ່ ຍັງຢູ່ ຄືບໍ່ອາບຊະ? ມື້ນີ້ເອີ ເດີ ເນາະ ສະເພາະຈັ່ງໝິ່ນແດ່ບໍ່ອາບນ້ຳນີ້ ເພາະຈັ່ງໝິ່ນແດ່ບໍ່ອາບນ້ຳ. ສະບາຍດີປ້າລຸງແດ່. ຍັງຢູ່ ຍັງຢູ່ ຄືເວົ້າຫຼັງແທ້ ຍັງຢູ່ກະ ມີເດ້ ມີເດ້ ຢາກໃສ່ໄມ ມີເດ້ ໄປໃສມີນະ? ມີເຮືອນຍ່າ ມີມື້ເຮືອນຍ່າ ອາບນ້ຳແລ້ວ. ໂອ້ຍ ມີອາບນ້ຳແລ້ວ ຍັງແຕ່ບິວຕີ້ ຟັງໆ ເພາະມື້ນີ້ບິວຕີ້ຊິມານອນເຮືອນຍ່າບໍ່ ຄືຊິນອນເຮືອນພໍ່? ແພງພໍ່ບໍ່? ຫອມແກ້ມໄໝ? ພີ່ນ້ອງເອີຍເນາະ ດຽວພໍ່ຊິເຮັດຄລິບກ່ອນເດີ ແລ້ວລູກຈັ່ງມາໃໝ່ເດີ. ໄປໆໆ ບາຍບາຍປ້າລຸງກ່ອນ ບາຍບາຍ ໄປໆ ພີ່ນ້ອງເນາະ ບ່າວວຽງກໍຄືວ່າໄດ້ເວົ້າອອກມາຫຼາຍຢ່າງ ນີ້ກໍໃນເລື່ອງຂອງນ້ອງເຕນະ ຍັງບໍ່ອອກມາຊີ້ແຈງ ແລ້ວກໍຍັງບໍ່ມີໃຜຕາມ ແລ້ວກໍຍັງບໍ່ໄດ້ຄຸຍກັບບ່າວຕຽງ ເວົ້າງ່າຍໆຊະ ຄລິບນີ້ບ່າວວຽງອາດຈະເວົ້າ ຫຼືວ່ານ້ອງເຕໄດ້ຄຸຍກັບບ່າວຕຽງແລ້ວກໍຍັງບໍ່ຮູ້ເນາະ ເພາະວ່າທາງບ່າວວຽງເບິ່ງຄລິບບ່າວຕຽງກໍຍັງບໍ່ໄດ້ອັນນັ້ນປານໃດ ມີແຕ່ວ່າຟັງເບິ່ງເນາະ ວ່າເພາະວ່າບ່າວວຽງອອກມາເວົ້າກໍຍັງບໍ່ເຫັນ ຜ່ານມາສອງມື້ແລ້ວກໍຍັງບໍ່ເຫັນທາງອັນຄອບຄົວຂອງນ້ອງໄລນີ້ ຂໍອອກມາຂໍໂທດບ່າວຕຽງພີ່ນ້ອງເນາະ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເນາະ. ສຳລັບຄລິບນີ້ກໍບ່າວວຽງຈະລ່ຳລາໄປກ່ອນພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.